ສະບາຍດີ. ມື້ນີ້ເຮົາຊິພາມາເບິ່ງກະເສດຂອງໄວລຸ້ນຍຸກໃໝ່ ທີ່ເຮັດນາປະສົບຄວາມສຳເລັດທີ່ສຸດ. ຖືວ່າປີນີ້ພວກເຮົາກໍປະສົບຄວາມສຳເລັດ ຖືວ່າເກືອບ 100% ພຸ້ນແຫຼະເນາະ. ຖືວ່າຢ້ຽມປີນີ້. ມາ ຊິພາມາເບິ່ງຈຳນວນໄດ້. ໂອ້ ເຢ. ນີ້ຄືກອງເຟືອງຂອງເຮົາ. ຕົ້ນທຶນຂອງການເຮັດຢູ່ທີ່ເຂົ້າປູກຂອງເຮົາຊິຢູ່ສີ່ສອບ ຍັງບໍ່ລວມຄ່າຝຸ່ນຄ່ານ້ຳມັນເນາະ. ຖືວ່າລາຍໄດ້ກໍຖືວ່າໄດ້ເລື່ອງ ຖືວ່າຄຸ້ມນະປີນີ້. ມາເບິ່ງຜົນລາຍໄດ້. ຖືວ່ານັບເບິ່ງກະສອບກະ ສອງ ສີ່ ຫົກ ເຈັດ ແປດ ແປດສອບເຄິ່ງ. ຕົ້ນທຶນຢູ່ສີ່ສອບ ຖືວ່າກຳໄລຢູ່ສີ່ສອບເຄິ່ງ ຖືວ່າປະສົບຄວາມສຳເລັດເນາະປີນີ້ເນາະ. ກະເສດຍຸກໃໝ່ໃສ່ໃຈທຸກລາຍລະອຽດ.